ກໍສະບາຍດີເດີ ມະນຸດຊາວນາ. ມື້ນີ້ລາຍການເຮັດກິນຢູ່ຖິ່ນເພິ່ນເນາະ ທາງຊ່ອງ HCL ກໍຊິມາສະເໜີເມນູແກງໜໍ່ເນາະ ແກງໜໍ່ໄມ້ ໜໍ່ບົງ ບ້ານເຮົານີ້ແຫຼະ. ວັດຖຸດິບປະກອບກໍຈະມີຫຍັງ ໄປເບິ່ງກັນເລີຍເນາະ. ອັນນີ້ກະເຂົ້າເບືອເນາະ ເຂົ້າເບືອ. ນີ້ເມນູຫຼັກຄືໜໍ່ເນາະ ໜໍ່ໄມ້ຕົ້ມສຸກແລ້ວອັນນີ້ນະ ຕົ້ມຈືດແລ້ວເນາະ. ອັນນີ້ກະນ້ຳຢານາງ ນີ້ຂາດບໍ່ໄດ້ ປາແດກອັນນີ້ນະ. ແລ້ວກະໝາກອຶເນາະ ໝາກອຶ. ສ່ວນຜັກປະກອບກໍມີຍອດໝາກອຶ ຜັກຂະແຍງ ຜັກເນົ່າເນາະ ຄືລູກໂດດເນາະ ມີຜັກຢານາງແດ່ ມີຜັກຂະເຍາະຂະແຍງແດ່. ນີ້ກະກຳລັງຕົ້ມນ້ຳເນາະ ຕົ້ມນ້ຳເດືອດໆ ບໍ່ເດືອດກໍໄດ້ເນາະ ເອົາໜໍ່ລົງ ເພາະວ່າໜໍ່ມັນ ໜໍ່ຈືດແລ້ວເນາະ ເຮົາຕົ້ມປະແລ້ວເນາະ. ຕົ້ມໜໍ່ ໃສ່ໜໍ່ລົງໄປເນາະ. ຂັ້ນຕອນນີ້ກະໃສ່ເກືອແປ້ງນົວ ມີແປ້ງນົວລະ ໃສ່ຕາມທີ່ວ່າເຮົາມັກເນາະ. ໂລດແປ້ງນົວອັນນີ້ນະ ເກືອເນາະ ເມື່ອກີ້ເກືອ ໂທດເດີ ໃສ່ກະຄົນໆເນາະ. ນີ້ ອັນນີ້ກະເຂົ້າເບືອເນາະ ຕຳເຂົ້າເບືອ ຕຳເຂົ້າເບືອ ໃສ່ເຂົ້າເບືອ. ຫຼັງຈາກຕົ້ມປະໄລຍະໜຶ່ງເນາະ ຟົດແລ້ວເນາະ ເອົາໝາກອຶລົງໄປໃສ່ ໝາກອຶລົງໄປໃສ່ ຕົ້ມຈົນໝາກອຶສຸກເນາະ ຄົນໆ ໃຫ້ມັນສຸກທົ່ວເຖິງເດ້. ລົມເຢັນພັດມາກໍເຮັດໃຫ້ໃຈຄິດຮອດ ໃນຫົວໃຈຂອງອ້າຍກໍມີແຕ່ນ້ອງຕະຫຼອດ ຍັງມີຫຼາຍເລື່ອງທີ່ອ້າຍນັ້ນບໍ່ຢາກຈະບອກ. ສຸກແລ້ວກໍເອົາລູກໂດດເນາະ ອັນນີ້ເນາະ ໝາກເຜັດຫັ້ນແຫຼະ ແຕ່ໃສ່ເປັນໜ່ວຍໂລດ ລູກໂດດລົງໄປ ມີເຫັດແດ່ເດ້ ເຫັດແດ່ໜ້ອຍໜຶ່ງ. ນີ້ກະຖ້າ ບັດ ອັນນີ້ກະສຸກແລ້ວເນາະ ກະໃສ່ຍອດໝາກອຶລົງໄປບັດນີ້ ໃສ່ຍອດໝາກອຶ ໃສ່ຜັກແດ່ ຍອດໝາກອຶແດ່ ຄົນໆ ຖ້າມັນສຸກບັດນີ້. ຢາກໃຫ້ໂຕເຈົ້າມາຮັກກັນ ຢາກໃຫ້ມາເປັນຄູ່ກັນ ຢາກໄດ້ເຈົ້າມາສ້າງຝັນ ຈັບມືນຳກັນແລ້ວຍ່າງໄປ ຜັກອອກແລ້ວຈຶ່ງໃສ່ນ້ຳຫຼັງ ບໍ່ຕ້ອງຫ່ວງ ອ້າຍຈະຈັບແຂນແມ່ຄຳພວງ ເອົາ ຜັກມັນຍັງສຸກເນາະ ບັດນີ້ກະເອົາຜັກເໝັນເນາະ ຜັກເນົ່າເນາະ ຜັກເນົ່າໃສ່ລົງໄປ ເນົ່າໃສ່ໜ້ອຍໜຶ່ງ ໃສ່ຜັກເນົ່າ ແລ້ວກໍຖ້າຜັກເນົ່າສຸກໜ້ອຍໜຶ່ງ ຜັກເນົ່າສຸກແລ້ວກໍ ບໍ່ມີດອກລົດ ບໍ່ມີດອກລົດຄັນໂກ້ ຜັກເນົ່າກໍສຸກແລ້ວເນາະ ບັດນີ້ກໍຮອດຂັ້ນຕອນສຸດທ້າຍເນາະ ຜັກຂະແຍງ ຍັງເນາະ ຍັງນ້ຳປາແດກ ລືມໄປ ໃສ່ຜັກຂະແຍງກ່ອນ. ຜັກຂະແຍງລົງໄປ ຫອມໆ ບັດນີ້ນະ ແກງໜໍ່ນີ້ຂາດບໍ່ໄດ້ເລີຍ ຄືຜັກຂະແຍງ ແລະ ຜັກເນົ່າ. ບັດນີ້ກະໃສ່ນ້ຳປາແດກລົງໄປເນາະ ຂັ້ນຕອນສຸດທ້າຍອີ່ຫຼີແລ້ວບັດນີ້ ລຽບຮ້ອຍ ແກງໜໍ່ເນາະ ພ້ອມເສີບເລີຍບັດນີ້. ມັກບໍ່ນະ ອ້າຍຈະຈັບແຂນ ເບິ່ງໜ້າຕາມັນເດີ ໜ້າຕາແກງ ລົດຊາດນົວໆ ປາແດກແຊບໆ ນີ້ ໝາກອຶອ່ອນ ຫວານໆ ຄົບລົດເນາະ ແກງ ຫວານ ນົວ ເຄັມໜ້ອຍໜຶ່ງ ກະທຳມະດາ ຄົນມັກປາແດກເນາະ ບາງຄົນບໍ່ມັກກະບໍ່ໃສ່ເນາະ. ນີ້ ອັນນີ້ກະຄືໜ້າຕາແກງຂອງເຮົາ ຖືວ່າຈົບລຽບຮ້ອຍເນາະ. ຂໍຂອບໃຈທີ່ຮັບຊົມ ຝາກກົດແຊໃຫ້ແດ່ເດີ.